ສະບາຍດີທ່ານຜູ້ຊົມເໝິດທຸກຄົນ. ຕອນນີ້ອຸ່ນໃຈຢູ່ທີ່ໃຈກາງເມືອງຫຼວງພະບາງ ກຳລັງຈະເດີນທາງໄປທີ່ເມືອງນ້ຳບາກພີ່ນ້ອງ. ອອກເດີນທາງອີກແລ້ວເນາະພີ່ນ້ອງເນາະ. ສຳລັບວິດີໂອນີ້ອຸ່ນໃຈຈະເອົາບັນຍາກາດລະຫວ່າງທາງຈາກເມືອງຫຼວງພະບາງໄປຫາເມືອງນ້ຳບາກພີ່ນ້ອງ. ໄປເບິ່ງບັນຍາກາດເສັ້ນທາງເລກທີ 13 ເໜືອ ວ່າຈະມີບັນຍາກາດເປັນແນວໃດ ແລ້ວສະພາບຖະໜົນຫົນທາງເປັນຈັ່ງໃດ. ໄປເບິ່ງໄປຊົມຄລິບນີ້ນຳກັນເນາະພີ່ນ້ອງ, ລຸ້ນໄປນຳກັນ. ກະໄລຍະທາງນີ້ກະ 100 ປາຍກິໂລແມັດພີ່ນ້ອງ, 100 ປາຍ ປະມານ 120 ປາຍກິໂລແມັດນີ້ລະເນາະ. ອາກາດມື້ນີ້ ສະພາບອາກາດກະຖືວ່າຟ້າມີແດດ ແຕ່ວ່າກະມີຂີ້ເຝື້ອຫຼາຍຢູ່ພີ່ນ້ອງ. ມີແດດເປັນບາງບ່ອນ ແລ້ວກະມີເຝື້ອ ແລ້ວກະເປັນມືດໆເຊົ້າໆ ບາງບ່ອນບາງຈຸດ. ບໍ່ແນ່ໃຈວ່າຝົນຊິຮຳ ຝົນຊິຕົກນຳທາງບໍ່. ຕາມພະຍາກອນອາກາດວ່າຈະມີຝົນນະ ເກືອບວ່າທົ່ວເຂດພາກເໜືອ ສະເພາະມື້ນີ້ພີ່ນ້ອງ. ກໍລອງໄປເບິ່ງວ່າຈະເປັນແນວໃດ, ແຕ່ວ່າກໍພໍມີແດດຢູ່. ຂົວນ້ຳຄານ ຂົວນ້ຳຄານ ຕອນນີ້ນ້ຳຄານກໍແຫ້ງຫຼາຍພໍສົມຄວນ, ນ້ຳເລີ່ມຈະໃສລະ. ຖ້າບໍ່ມີຝົນຕົກລົງມານີ້ ອີກຈັກໜ້ອຍເດືອນໜ້າເດືອນໃນໄປກໍນ້ຳເລີ່ມໃສລະ. ຂ້າມຂົວນ້ຳຄານມາເບື້ອງນີ້ກໍເປັນບ້ານເມືອງງາ. ເບິ່ງທ້ອງຟ້າອາກາດນີ້ ຄັນຖ້າເປັນແບບນີ້ໄປນີ້ ຖືວ່າການເດີນທາງນີ້ສະໜຸກເລີຍພີ່ນ້ອງ, ຖືວ່າພໍດີງາມເນາະ, ແດດບໍ່ແຮງ ແລ້ວກະບໍ່ຝົນ, ຖືວ່າທ້ອງຟ້າເປັນສີຟ້າສວຍງາມເລີຍ. ຊ່ວງນີ້ກໍເປັນຊ່ວງທີ່ວ່າຕອນສວຍ 12 ໂມງເຄິ່ງ ໂມງຫຍັງ. ປ້າຍຢູ່ທາງໜ້າຂວາມືນີ້ກໍຄືໄປຮອດປາກມອງ, ອອກຈາກນີ້ໄປຫາປາກມອງ 113 ກິໂລແມັດ, ແລ້ວອອກຈາກປາກມອງໄປຫາເມືອງນ້ຳບາກ ໄລຍະທາງໜ້າຈະບໍ່ຮອດ 10 ກິໂລແມັດພີ່ນ້ອງ. ກະລວມໆແລ້ວປະມານ 120 ເນາະ, 120 ປາຍໜ້ອຍໜຶ່ງ ຈາກຫຼວງພະບາງໄປຫາເມືອງນ້ຳບາກ. ມາຮອດເຂດນີ້ກະຖືວ່າອອກຈາກເມືອງແລ້ວ, ອອກຈາກໃນເມືອງແລ້ວພີ່ນ້ອງ. ຝົນມາແທ້ໆ ແຕ່ວ່າແດດຍັງມີຢູ່, ແດດຍັງແຮງຢູ່ ແຕ່ວ່າຝົນມາແບບຍ່ອຍໆ. ທ້ອງຟ້າກໍຍັງແຈ້ງຢູ່, ອາດຈະບໍ່ຕົກແຮງດອກພີ່ນ້ອງເອີຍ. ຮອດເຂດດອນເຈາະນະ, ທາງໜ້ານີ້ເປັນຂົວຫ້ວຍເຈາະ. ຂົວຫ້ວຍເຈາະ ດອນເຈາະ. ແຕ່ກີ້ອອກມາເຂດນີ້ກໍງຽບດີ, ແຕ່ວ່າຕອນນີ້ເປັນບ້ານເປັນເຮືອນ ຕັ້ງແຕ່ໃນເມືອງຈົນມາຮອດເຂດນີ້ກໍຖືວ່າເປັນບ້ານມາຕິດກັນມາແລ້ວພີ່ນ້ອງ, ຂະຫຍາຍພື້ນທີ່ອອກມາເລື້ອຍໆ. ບ້ານພອນໄຊ, ອັນນີ້ເປັນບ້ານພອນໄຊ. ສາມແຍກບ້ານພອນໄຊ ໄປຊື່ໆກໍຄືໄປປາກມອງ 101 ກິໂລແມັດ, ລ້ຽວຂວາໄປ ໄປຫານະຄອນຫຼວງວຽງຈັນ 343 ກິໂລແມັດ. ອັນນີ້ຖືວ່າໄປຕາມເສັ້ນທາງເລກທີ 13 ເນາະ. ໂອ້ ເປັນຄອງເລິກແທ້, ເພິ່ນກຳລັງປັບປຸງພີ່ນ້ອງ. ຂ ຂົວລົດໄຟທີ່ວ່າຂ້າມແມ່ນ້ຳຂອງ ອອກຈາກອຸໂມງທາງຂວາມື ແລ້ວກໍຂ້າມຖະໜົນນີ້ໄປ ຂ້າມແມ່ນ້ຳຂອງ ແລ້ວກໍໄປເຂົ້າອຸໂມງຕໍ່ ຢູ່ອີກຝັ່ງຂອງແມ່ນ້ຳຂອງ ກໍຖືວ່າຍາວພໍສົມຄວນ. ວ້າວ ຂີ້ຝຸ່ນ ຂີ້ຝຸ່ນຫຼາຍເທົ່າໃດແຮ່ງແລ່ນໄວເທົ່ານັ້ນເນາະ. ໂອ້ຍ ປະຊາຊົນທີ່ວ່າອາໄສຢູ່ແຄມທາງນີ້ກໍບໍ່ຢາກຄັກປານໃດລະພີ່ນ້ອງເອີຍ ລົດແລ່ນຕະຫຼອດ 24 ຊົ່ວໂມງ ກໍແປວ່າໄດ້ດົມຂີ້ຝຸ່ນນີ້ໝົດເວັນໝົດຄືນລະນີ້ ຈຸດນີ້ນະ. ເມື່ອກີ້ນີ້ຝົນລົງມາແບບຍ່ອຍໆຊື່ໆ ແຕ່ວ່າຕອນນີ້ຫາຍແວັບແລ້ວ ແດດອອກມາຈ່າງປ່າງພີ່ນ້ອງ ອາກາດດີ. ແຕ່ວ່າທາງໜ້າບາງບ່ອນກໍເຫັນຂີ້ເຟືອດຳໆ ບ້ານຜາໂອ ເຂດນີ້ເປັນເຂດບ້ານຜາໂອ. ບ້ານປາກເຊືອງ ບ້ານປາກເຊືອງກໍຢູ່ປາກນ້ຳເຊືອງ ທີ່ວ່າແມ່ນ້ຳເຊືອງໄຫຼເຂົ້າມາສູ່ແມ່ນ້ຳຂອງ ຈຶ່ງເອີ້ນວ່າບ້ານປາກເຊືອງ. ກໍເປັນຊຸມຊົນທີ່ວ່າໜາແໜ້ນ ແລ້ວກໍມີຮ້ານຂາຍເຄື່ອງຂາຍຂອງລຽບສອງຂ້າງທາງ. ຊ່ວງລົດຫຼາຍກໍຈະແອອັດໜ້ອຍໜຶ່ງ ຕ້ອງໄດ້ຄ່ອຍໄປຄ່ອຍມາເອົາ. ຫຼັງຈາກບ້ານປາກເຊືອງມາແລ້ວ ກໍຈະເປັນບ້ານວຽງສະຫວັນ ແລ້ວກໍຂ້າມຂົວນ້ຳເຊືອງ. ຂົວນ້ຳເຊືອງ. ເຖິງວ່າຝົນຈະບໍ່ຕົກມາຫຼາຍວັນພໍສົມຄວນຢູ່ເຂດນີ້ ແຕ່ວ່ານ້ຳຍັງເປັນສີຂຸ່ນແຮງ. ມາຮອດຈຸດນີ້ກໍຄືຈຸດຊາຍແດນລະຫວ່າງເມືອງປາກອູກັບເມືອງຫຼວງພະບາງ. ເມືອງຫຼວງພະບາງກໍມາສິ້ນສຸດຢູ່ນີ້ ອອກຈາກນີ້ໄປກໍເປັນເມືອງປາກອູນັ້ນເອງ. ມີຫຼາຍປາກຢູ່ພີ່ນ້ອງ ປາກຄານ ປາກເຊືອງ ປາກອູ ມີຫຼາຍປາກເຂດນີ້ນະ. ບ້ານຊ້າງໄຫ ລ້ຽວຊ້າຍເຂົ້າໄປກໍເປັນບ້ານຊ້າງໄຫ ແລ້ວກໍບ້ານປາກອູ ປະມານ 3 ກິໂລແມັດອອກຈາກນີ້ເປັນບ້ານຊ້າງໄຫ ແລ້ວກໍປະມານ 10 ກິໂລແມັດອອກຈາກນີ້ໄປເປັນບ້ານປາກອູ ຢູ່ຕໍ່ໜ້າຖ້ຳຕິ່ງນັ້ນເອງ. ມາຮອດຈຸດນີ້ບາດໃດລະກໍຈະໄດ້ວິວ ບັນຍາກາດວິວງາມຢູ່ທາງໜ້າ ເຂດບ້ານສົມສະໜຸກ ກໍຢູ່ສົ້ນຂົວນ້ຳອູ ບ້ານສົມສະໜຸກ. ຂົວນ້ຳອູຢູ່ທາງໜ້ານີ້ ຂ້າມຂົວນ້ຳອູໄປຟາກນັ້ນກໍເປັນບ້ານຫາດຍາ ຟາກນີ້ເປັນບ້ານສົມສະໜຸກ. ຫວ່າງອາທິດແລ້ວນີ້ກໍມີການຊ່ວງເຮືອນະ ຢູ່ຈຸດນີ້ເລີຍລະ ຂົວນ້ຳອູນີ້ເລີຍ ຢູ່ກ້ອງຂົວ ບັນຍາກາດດີເລີຍ. ນ້ຳອູນີ້ກໍຍັງເປັນສີຂຸ່ນໆຢູ່ ຄິດວ່າຫຼາຍນ້ຳ ສາຍນ້ຳໃຫຍ່ຫຼາຍສາຍຢູ່ທົ່ວ ປະເທດລາວຕອນນີ້ກໍຍັງເປັນສີຂຸ່ນຢູ່ເນາະ ເຖິງວ່າຝົນຈະບໍ່ຫຼາຍປານໃດລະ. ລ້ຽວຊ້າຍເຂົ້າໄປກະເຂົ້າໄປບ້ານ ມີຫຼາຍບ້ານຢູ່ທາງໃນ ແລ້ວກະມີທາງໄປເຂື່ອນເນາະ ໄປຮອດແມ່ນ້ຳຂອງ ໄປເຂື່ອນແມ່ນ້ຳຂອງພີ່ນ້ອງ. ບ້ານຫາດຄໍ້ ຫາດຄໍ້ກະຖືວ່າເປັນບ້ານຊົນເຜົ່າໄທລື້ ລ່ອງນ້ຳອູ ເພາະວ່າຈະຕິດກັບນ້ຳອູຢູ່ທາງຂວາມື ຕິດກັບບ້ານນີ້ກະເປັນນ້ຳອູ. ມາຮອດບ້ານຜາເທິງ ສັງເກດເຫັນວ່າສອງຂ້າງທາງເພິ່ນເລີ່ມມາອະນາໄມ ເອົາລົດເກດ ເກດສອງຂ້າງທາງອອກ. ບໍ່ແນ່ໃຈວ່າເພິ່ນຊິເປັນ ຊິເຮັດທາງໃໝ່ບໍ່ ຫຼືວ່າເກດຮ່ອງນ້ຳຊື່ໆ. ແຕ່ວ່າທາງນີ້ເກືອບວ່າກາຍເປັນທາງດິນແດງສ່ວນໜຶ່ງລະ. ບ້ານຄອນຄຳ ກໍຖືວ່າລຽບແຄມນ້ຳອູເລີຍລະ. ຂ້າມເຮືອນຫຼັງດຽວສອງຫຼັງທາງຂວາມືກໍເປັນແມ່ນ້ຳອູ ຖືວ່າຕິດແຄມນ້ຳອູເລີຍ ແລ້ວກໍເປັນບ້ານທີ່ວ່າຕິດກັບເຂື່ອນໄຟຟ້ານ້ຳອູ 1 ເພາະວ່າສຸດບ້ານນີ້ກໍຈະເປັນເຂື່ອນໄຟຟ້ານ້ຳອູ 1 ນັ້ນເອງ. ຫຼັງຈາກສຸດບ້ານກໍເປັນເຂື່ອນນະພີ່ນ້ອງ ກໍຈະມີເຂື່ອນນ້ຳອູ 1 ຢູ່ຈຸດນີ້ເລີຍ ທາງຂວາມື. ຊ່ວງນີ້ຝົນບໍ່ຕົກຫຼາຍ ເພິ່ນກໍຈະບໍ່ລະບາຍນ້ຳອອກຫຼາຍປານໃດ ແຕ່ກໍປ່ອຍອອກປົກກະຕິເນາະ ຕາມທີ່ນ້ຳໄຫຼມາເທົ່າໃດ ແລ້ວກໍປ່ອຍອອກເທົ່ານັ້ນ. ທາງໜ້າເຂື່ອນກໍຖືວ່າລະດັບນ້ຳຢູ່ໃນເກນປົກກະຕິ. ມື້ນີ້ກໍຖືວ່າດິນຟ້າອາກາດເປັນໃຈ ແດດມາຕະຫຼອດທາງເລີຍ. ບັນຍາກາດແບບນີ້ເໝາະແກ່ການຖ່າຍຮູບຖ່າຍວິດີໂອແບບນີ້ເລີຍ. ຕອນນີ້ກໍກ້າວເຂົ້າສູ່ບ້ານປາກແຈກ ກໍເປັນອີກບ້ານໜຶ່ງທີ່ວ່າເປັນບ້ານຊົນເຜົ່າໄທລື້ ລ່ອງນ້ຳອູນະ ລຽບແຄມນ້ຳອູ ຖືວ່າຢູ່ຕິດນ້ຳອູເລີຍລະ. ແຕ່ກ່ອນຫັ້ນກໍຈະມີເຮືອນບາງຫຼັງຢູ່ຕ່ຳລົງໄປຕິດແຄມນ້ຳ ແຕ່ວ່າຫຼັງຈາກສ້າງເຂື່ອນຂຶ້ນມາກໍຍ້າຍຂຶ້ນໄປຢູ່ເທິງພູສູງພຸ້ນຫຼາຍຄອບຄົວ ຫຼາຍຫຼັງຄາເຮືອນພໍສົມຄວນ. ກໍຄືຮູ້ກັນເນາະ ປາກແຈກ ບ້ານປາກແຈກແຕ່ກ່ອນຈະຢູ່ອີກຟາກຂອງແມ່ນ້ຳອູເນາະ ຢູ່ຟາກເບື້ອງນັ້ນ ກ່ອນເພິ່ນຈະຍ້າຍມາຢູ່ຟາກນີ້ ເພາະວ່າຢູ່ຟາກເບື້ອງນັ້ນ ຊິໄປມາຫາສູ່ກັນກໍຕ້ອງໄດ້ຂ້າມນ້ຳ ສະນັ້ນເພິ່ນກໍເລີຍຍ້າຍມາທາງນີ້ ສະດວກສະບາຍກວ່າ. ກາຍບ້ານປາກແຈກມາໜ້ອຍດຽວກໍມາຮອດບ້ານຫາດຊົວ. ຫາດຊົວກໍເປັນອີກບ້ານໜຶ່ງທີ່ເປັນບ້ານຊົນເຜົ່າລື້. ຕິດແຄມແມ່ນ້ຳອູ ກໍຖືວ່າເປັນອີກບ້ານໜຶ່ງທີ່ວ່າຫຼາຍຄອບຄົວໄດ້ຍ້າຍຂຶ້ນໄປບ່ອນສູງ ຈາກການສ້າງເຂື່ອນເນາະ. ດຽວຈະພາເບິ່ງຈຸດນີ້ໜ້ອຍໜຶ່ງ ກໍເປັນຈຸດທີ່ວ່າມີວິວງາມພໍສົມຄວນເນາະ. ງາມ ບັນຍາກາດທົ່ງນານ້ອຍໆ ນາຂັ້ນໄດນ້ອຍໆ ແລ້ວກໍມີບ້ານ ເຊິ່ງເປັນບ້ານຈັດສັນເນາະ ທີ່ວ່າປະຊາຊົນຍ້າຍຂຶ້ນມາຈາກຈຸດຕ່ຳຢູ່ລຽບແຄມນ້ຳອູ. ບັນຍາກາດດີເລີຍລະ. ແຕ່ກ່ອນນັ້ນທາງຈະຢູ່ລຸ່ມນີ້ເລີຍເນາະ ເສັ້ນທາງ. ແຕ່ຫຼັງຈາກສ້າງເຂື່ອນແລ້ວກໍຍົກຂຶ້ນມາຢູ່ເທິງພີ້. ແມ່ນ້ຳອູຢູ່ພີ້. ໂອເຄ ໄປຕໍ່ພີ່ນ້ອງ ເດີນທາງຕໍ່. ມາຮອດບ້ານຫ້ວຍເຫຼືອງ. ບ້ານຫ້ວຍເຫຼືອງນີ້ຖືວ່າເປັນຈຸດໜຶ່ງທີ່ວ່າອຸ່ນໃຈມັກ. ຫຼັງຈາກສຸດບ້ານອີກໂຊນໜຶ່ງຂອງບ້ານທາງນັ້ນ ມີນາຂັ້ນໄດ ຖືວ່າວິວງາມເລີຍລະ. ຫຼັງຈາກສຸດບ້ານນີ້ ຂົວຫ້ວຍເຫຼືອງ. ຫຼັງຈາກສຸດບ້ານກໍມາຮອດຂົວ ແລ້ວຢູ່ມຸມນີ້ ຂວາມືເປັນແມ່ນ້ຳອູ ແລ້ວຊ້າຍມືແມ່ນທົ່ງນາ ຖືວ່າງາມສຸດເລີຍ ຈະເປັນນາຂັ້ນໄດເນາະ. ບັນຍາກາດດີເລີຍແຫຼະ. ຂໍລົງໄປຖ່າຍຮູບແປັບໜຶ່ງພີ່ນ້ອງ. ບັນຍາກາດກະຊິປະມານນີ້ ມີພູຫຼາຍອ້ອມຮອບເລີຍ ແລ້ວກະທົ່ງນາ ທົ່ງນາລຽບແຄມທາງຂຶ້ນໄປ. ຖະໜົນກະຊິປະມານນີ້ ລຽບແຄມນ້ຳອູ ແລ້ວກະຟາກນັ້ນກະເປັນໄຮ່ ແລ້ວກະເປັນສວນຫຍ້າຂອງປະຊາຊົນຢູ່ຟາກນ້ຳເບື້ອງນັ້ນເນາະ. ບັນຍາກາດນີ້ງາມຫຼາຍ ຄັກຫຼາຍ ແຕ່ວ່າລົດນີ້ຫຼາຍໆ ບໍ່ມີບ່ອນຈອດທີ່ວ່າເໝາະສົມ ຈອດເບິ່ງວິວເນາະ. ທາງກະຢາກແຄບແດ່ ກະຕ້ອງໄດ້ລະວັງໜ້ອຍໜຶ່ງ. ໂດຍສະເພາະລົດໃຫຍ່ໆແບບນີ້ຖືວ່າອັນຕະລາຍເລີຍລະ. ງາມຫຼາຍ ງາມຫຼາຍ ເຂົ້າກຳລັງຂຽວງາມ ເຂົ້າກຳລັງງາມ. ໂອ້ ບາງໄຮ່ນີ້ຖືວ່າຖອດຮວງແລ້ວເດີນີ້ ເຂົ້າ ໜ້າຈະແມ່ນເຂົ້າທີ່ວ່າປູກກ່ອນ ແລ້ວກະເຂົ້າ ເອີ້ນວ່າເຂົ້າດໍບໍ ທີ່ວ່າຖອດຮວງໄວ. ຕື່ມຈັກ 2-3 ເດືອນນີ້ກໍໜ້າຈະເລີ່ມເຫຼືອງແລ້ວເດ້ນີ້. ກໍມີເຂົ້າໄຮ່ເດ້ພີ່ນ້ອງ ເຂົ້ານາຢູ່ລຸ່ມພຸ້ນ ຢູ່ເທິງພູພຸ້ນເປັນໄຮ່. ບ້ານຄົກຫັນ ເຂດບ້ານຄົກຫັນ ບັນຍາກາດເຂດນີ້ກໍດີພໍສົມຄວນ ພູຜາປ່າໄມ້ອ້ອມຮອບເລີຍ. ເສຍທີ່ແຕ່ເສັ້ນທາງເນາະ ກະຂຸມນີ້ກະເພີ່ມຂຶ້ນເລື້ອຍໆ ພີ່ນ້ອງ ເພີ່ມຂຶ້ນເລື້ອຍໆ ຂະໜາດວ່າຂ້າພະເຈົ້າມາທຸກໆ 2-3 ເດືອນ ຈະເຫັນຂຸມໃໝ່ຂຶ້ນມາເລື້ອຍໆ ເຖິງວ່າຈະຖົມນະ ຂຸມໃດໃຫຍ່ຂຶ້ນມາ ເພິ່ນກໍເອົາຂີ້ດິນມາຖົມ ແຕ່ກໍຢູ່ບໍ່ດົນດອກ ເພາະວ່າເປັນຂີ້ດິນ. ກໍຄືເຮົາຂີ່ລົດ ບັນຍາກາດສອງຂ້າງທາງດີຢູ່ ແຕ່ວ່າມາລຳຄານນຳຫົນທາງເນາະ. ບ້ານຫາດປາງ ບ້ານຫາດປາງກໍເປັນອີກບ້ານໜຶ່ງທີ່ເປັນບ້ານຊົນເຜົ່າ ຫຼື ລ່ອງນ້ຳອູ ກໍຖືວ່າເປັນບ້ານໃຫຍ່ພໍສົມຄວນ ແລ້ວກໍເປັນບ້ານທີ່ວ່າຫຼາຍຄອບຄົວໄດ້ມີທຸລະກິດເປັນຂອງຕົນເອງ ກໍຖືວ່າເປັນບ້ານທີ່ວ່າຄົນສ່ວນໃຫຍ່ກໍຄ້າຂາຍເນາະ ຈາກແຕ່ກ່ອນກໍເປັນຊາວໄຮ່ຊາວນານີ້ແຫຼະ ແຕ່ສ່ວນໃຫຍ່ດຽວນີ້ໄທບ້ານນີ້ກໍຈະຄ້າຂາຍ ເຮັດທຸລະກິດຕ່າງໆ ກໍເຮັດໃຫ້ມີເງິນມີຄຳເນາະ ຫຼາຍຄອບຄົວກໍຖືວ່າລ່ຳລວຍ. ບ້ານໃຫຍ່ພີ່ນ້ອງ ເກືອບວ່າມີຄົບລະ ມີຕະຫຼາດ ບ້ານພັກ ຮ້ານອາຫານ ໂຮງໝໍນ້ອຍ ຫາດປາງ. ຖືວ່າເປັນສູນລວມຢູ່ໃນຂອບເຂດນີ້ແຫຼະ ປ້ຳນ້ຳມັນ ຮ້ານຂາຍເຄື່ອງຕ່າງໆ ນີ້ຖືວ່າມີຄົບຢູ່ນີ້ ແລ້ວກໍຕັ້ງລຽບນ້ຳອູ ຕິດນ້ຳອູພີ່ນ້ອງ. ບ້ານຫາດປາງ ຜາລາຍກໍເປັນຜາທີ່ວ່າສູງຊັນ ແລ້ວກໍຕິດແຄມນ້ຳ. ຊ່ວງຝົນຕົກແຮງໆ ຊ່ວງລະດູຝົນນີ້ ສຽວໜ້ອຍໜຶ່ງເຂດນີ້ ເພາະວ່າອາດຈະເຮັດໃຫ້ຫີນຫຼົ່ນລົງມາເນາະ ເພາະວ່າຈະເປັນຜາຊັນໆ ທີ່ວ່າແຕ່ກ່ອນຫັ້ນຜາຕົວນີ້ກໍຈະຕິດແຄມນ້ຳ ກວ່າເພິ່ນຈະລະເບີດອອກໄດ້ທາງເສັ້ນນີ້ບໍ່ແມ່ນງ່າຍເລີຍເນາະ. ບ້ານກຽດ ປາດໂທ້ພີ່ນ້ອງ ລົດນີ້ເປັນ 10 ຄັນ ຄັນຖ້ານຳກົ້ນແບບນີ້ ແຊງຍາກເລີຍແຫຼະນີ້. ກາຍຜາລາຍມາໜ້ອຍດຽວກໍເປັນບ້ານກຽດ. ເຂົ້າໄຮ່ຢູ່ເທິງພູທາງໜ້າ ກຳລັງສີເຫຼືອງແລ້ວເດ້ ເຂົ້າໄຮ່ ຖືວ່າເດືອນຕື່ມຈັກເດືອນປາຍ 2 ເດືອນ ອອກຝົນແລ້ວກໍເລີ່ມແລ້ວເດ້ເນາະ ເລີ່ມຊິໄດ້ເກັບກ່ຽວເຂົ້າໄຮ່ແລ້ວເດ້. ເບິ່ງພູຢູ່ທາງໜ້າພຸ້ນ ເພິ່ນເຮັດໄຮ່ຢູ່ເທິງພູພຸ້ນພີ່ນ້ອງເອີຍ ສູງຊັນພໍສົມຄວນ. ປາດໂທ້ ບາງບ່ອນນີ້ຂຶ້ນໄປເກືອບວ່າຈອມພູສູງພຸ້ນ. ຕອນນີ້ມາຮອດເຂດລະຫວ່າງບ້ານປາກງາກັບບ້ານນາຫຳ. ຈຸດນີ້ກໍຄືຊາຍແດນລະຫວ່າງເມືອງປາກອູກັບເມືອງນ້ຳບາກພີ່ນ້ອງ. ຕອນນີ້ກໍຖືວ່າສິ້ນສຸດເມືອງປາກອູ ກ້າວເຂົ້າສູ່ເມືອງນ້ຳບາກ ກໍຍັງບໍ່ໄກແລ້ວ ຊິຮອດເມືອງນ້ຳບາກ ອອກຈາກນີ້ໄປ. ທາງໜ້ານີ້ເປັນບ້ານ ນາຫຳ. ເມື່ອກີ້ກາຍມາຢູ່ທາງຫຼັງແມ່ນບ້ານປາກງາ ກະຄືຈຸດແມ່ນ້ຳງາມາສິ້ນສຸດເນາະ, ສິ້ນສຸດແມ່ນ້ຳງາໄຫຼເຂົ້າສູ່ແມ່ນ້ຳອູນັ້ນເອງ. ກະຖືວ່າເປັນເຂດມີພູຜາປ່າໄມ້, ປ່າໄມ້ກະບໍ່ຫຼາຍປານໃດ ແຕ່ວ່າພູເນາະ ພູຜາສູງ. ເຂດນີ້ມີໄຮ່ເຂົ້າປະຊາຊົນຫຼາຍເລີຍລະ ຢູ່ຕາມພູຕາມດອຍ. ໂອ້ ຄວັນ ຄວັນ ຂີ້ຝຸ່ນ. ກະຖືວ່າເກືອບວ່າຕະຫຼອດທາງມານີ້ຖືວ່າເປັນດິນ ມັນທາງເປັນຂຸມ ຫວ່າງຊ່ວງຝົນຕົກຫຼາຍໆ ແລ້ວຕອນນີ້ເພິ່ນເອົາດິນມາຖົມ ກະກາຍເປັນທາງດິນແດງ. ຕອນນີ້ມາຮອດເຂດນ້ຳງາ ບ້ານນ້ຳງາ. ທາງໜ້ານີ້ກະຄືຂົວຂ້າມນ້ຳງານັ້ນເອງ. ທາງໜ້າພຸ້ນຄ້າຍໆຄືວ່າຝົນມາລະເດ້ຫັ້ນນະ ພີ່ນ້ອງເອີຍ. ມືດເນາະ ມີເມກ ມີເຟືອ. ໂອ້ ນ້ຳງານີ້ຂະໜາດວ່ານ້ຳນ້ອຍ ນ້ຳບໍ່ໃຫຍ່ ກະຍັງວ່າຂຸ່ນແທ້ຂຸ່ນວ່າ ນ້ຳຂຸ່ນແຮງພີ່ນ້ອງ. ຕັດພາບມາທີ່ບ້ານຫົວນາ ນາຊຽງດີ ບ້ານຊຽງດາ ຫົວນາ ແລ້ວກະໄປຮອດນ້ຳຖ້ວມໃຕ້ ນ້ຳຖ້ວມເໜືອພຸ້ນລະ. ເຂດນີ້ມີຫຼາຍບ້ານຕິດກັນ ກະຖືວ່າເປັນຊຸມຊົນທີ່ວ່າກວ້າງໃຫຍ່ພໍສົມຄວນ. ແຕ່ວ່າເທົ່າທີ່ຮູ້ກັນກະຄືນ້ຳຖ້ວມນະ ນ້ຳຖ້ວມ ບ້ານນ້ຳຖ້ວມ. ທຽບໃສ່ວ່າເປັນເມືອງໜຶ່ງພຸ້ນລະ ຢູ່ເຂດນີ້ຫຼາຍບ້ານຕິດກັນ. ກະຖືວ່າຍັງບໍ່ໄກແລ້ວ ຈະຮອດເມືອງນ້ຳບາກ ຮອດຕົວເມືອງຊີ້ຊະເນາະ. ເຂດນີ້ກະຂຶ້ນກັບເມືອງນ້ຳບາກຫັ້ນແຫຼະ. ຂີ່ລົດມາກະຖືວ່າຄ່ອຍມາຖ່າຍຮູບຖ່າຍວິດີໂອມາຕາມທາງ ກະຖືວ່າໃຊ້ເວລາຫຼາຍພໍສົມຄວນ. ອີກຢ່າງບວກກັບສະພາບຖະໜົນຫົນທາງ ແລ້ວກະລົດຫຼາຍໆ ລົດບັນທຸກສິນຄ້າ. ເຂດນີ້ຂ້າພະເຈົ້າມາປະມານ 2 ເດືອນກ່ອນໜ້ານີ້ ຊ່ວງຝົນຕົກແຮງໆ. ເຂດນີ້ຖືວ່າເປ່ເພໜັກ ກະຍັງຄືເກົ່າພີ່ນ້ອງ ແຕ່ວ່າເພີ່ມເຕີມກະຄືຂີ້ຝຸ່ນ ກະຍັງໝຸ່ນອາຍະຄືເກົ່າ. ກະເຂດກ້າວເຂົ້າສູ່ນ້ຳຖ້ວມ ບ້ານນ້ຳຖ້ວມ. ຊ່ວງຝົນບໍ່ຕົກແບບນີ້ກະຊິເປັນຂຸມເປັນບໍ່ ແລ້ວກະຂີ້ຝຸ່ນແນ່ນອນລະ. ຊ່ວງຝົນຕົກກະເກືອບບໍ່ຮູ້ວ່າຂຸມໃດຕື້ນ ຂຸມໃດເລິກ ຫົມບາດ ແລ້ວກະຂີ້ຕົມ. ຈຸດນີ້ເປັນຈຸດທີ່ວ່າຊາຍແດນບ້ານເລີຍແຫຼະ ບ້ານນ້ຳຖ້ວມເນາະ. ເລີ່ມຈຸດນີ້ໄປບ້ານນ້ຳຖ້ວມໃຕ້. ລົດໃຫຍ່ແບບນີ້ມາໄດ້ແຮງຮ້າຍພີ່ນ້ອງ ພຸ້ນນະ ຂີ້ຝຸ່ນນະ ພຸ້ນ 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 ວ້າວ. ໃສ່ແລ່ນຊ້າ ຄັນລົດເບົານີ້ເລັ່ງໃສ່ເຕັມສະປີດເລີຍ. ບໍ່ແນ່ໃຈຢູ່ທາງໜ້າພຸ້ນ ຢູ່ໄກໆເຂດທາງໜ້າພຸ້ນ ຝົນຕົກແລ້ວບໍ່ ຄືວ່າມືດໆມົວໆໄວ້. ແຕ່ວ່າຢູ່ຈຸດນີ້ຍັງແດດແຮງໆ ຕະຫຼອດທາງທີ່ເຮົາມາກໍຄືມີແດດແຮງແບບນີ້ເລີຍ. ຢູ່ຖະໜົນກໍຈະມີຄົນຫຼາຍແດ່ໜ້ອຍໜຶ່ງ ເພາະວ່າຕອນນີ້ເປັນຊ່ວງທີ່ວ່ານັກຮຽນເລີ່ມເລີກໂຮງຮຽນລະ ຊິເຂົ້າ 4 ໂມງແລ້ວເດ້ 4 ໂມງຍັງໜ້ອຍດຽວ. ປົກກະຕິແລ້ວໂຮງຮຽນສ່ວນໃຫຍ່ກໍຈະເລີກປະມານ 4 ໂມງ ແຕ່ວ່າຍັງປະມານ 15 ນາທີ ໂຮງຮຽນອາດຈະເລີກກ່ອນໂມງໜ້ອຍໜຶ່ງກໍເປັນໄປໄດ້. ຈຸດນີ້ຢູ່ທາງຂວາມືກໍຄືຕະຫຼາດ ເປັນຕະຫຼາດໃຫຍ່ຢູ່ນ້ຳຖ້ວມນີ້ເລີຍ ກໍຈະມີຜັກ ມີສີໃບ ອາຫານ ເຄື່ອງໃຊ້ຕ່າງໆ ເສື້ອຜ້າ ມີຫຍັງກໍມີເຊັ່ນກັນ. ເປັນເຂດທີ່ວ່າເສດຖະກິດແຫຼະ ເຂດນີ້ມີຮ້ານຄ້າຕ່າງໆ ມີຮອດຊັອບປິງມໍ ທະນາຄານ ທຸກຢ່າງຢູ່ເຂດນີ້. ແຕ່ວ່າແບບນີ້ເລີຍພີ່ນ້ອງ ໂທ້ ຂີ້ຝຸ່ນ ບໍ່ຢາກພັນລະນາ ເຮືອນຊານບ້ານຊ່ອງ ຜູ້ທີ່ວ່າອາໄສຢູ່ຕິດທາງແບບນີ້. ມາຮອດຈຸດນີ້ກໍຄືຊາຍແດນລະຫວ່າງນ້ຳຖ້ວມໃຕ້ກັບນ້ຳຖ້ວມເໜືອ. ອອກຈາກນີ້ໄປທາງໜ້ານີ້ກໍເປັນບ້ານນ້ຳຖ້ວມເໜືອລະ. ເນື່ອງຈາກວ່ານີ້ມັນໃຫຍ່ເນາະ ຈະລວມເປັນບ້ານດຽວກໍໃຫຍ່ເກີນໄປ ກໍເລີຍວ່າແບ່ງອອກເປັນສອງບ້ານ ບ້ານເໜືອ ບ້ານໃຕ້. ກວ່າຈະຜ່ານຊຸມຊົນເຂດນີ້ ກວ່າຈະຜ່ານສາມສີ່ບ້ານນີ້ກໍໜັກພໍສົມຄວນ ຊ່ວງແບບນີ້ ໂດຍສະເພາະຊ່ວງຕອນເຊົ້າ ໄປໂຮງຮຽນ ໄປວຽກໄປການ ຕອນແລງແບບນີ້ ຊ່ວງເລີກໂຮງຮຽນ ເລີກວຽກເລີກງານ ລົດຫຼາຍ ບວກກັບຂຸມ. ຮອດປາກມອງ ແຕ່ວ່າສະພາບອາກາດນີ້ ທ້ອງຟ້າມືດຕຶບເລີຍພີ່ນ້ອງ. ປາກມອງກໍຄືທາງແຍກ ລະຫວ່າງແຍກເຂົ້າໄປທາງຂວາກໍຄືເສັ້ນທາງເລກທີ 14 ທີ່ອຸ່ນໃຈຈະໄປເມືອງນ້ຳບາກ ກໍບໍ່ໄກຈາກນີ້ເນາະ ໜ້າຈະ 10 ກິໂລແມັດນີ້ຮອດຢູ່ບໍ່. ລ້ຽວຊ້າຍໄປກໍຂຶ້ນໄປຕາມເສັ້ນທາງເລກທີ 13 ໄປອຸດົມໄຊ ຜ່ານອຸດົມໄຊເນາະ. ໂອ້ ທາງ ໃນຄລິບຕໍ່ໆໄປເນາະ ບໍ່ຮູ້ວ່າຄລິບເທົ່າໃດ ອຸ່ນໃຈມີແຜນຊິໄປອຸດົມໄຊຢູ່ພີ່ນ້ອງ ກໍໄປລໍລຸ້ນເບິ່ງນຳກັນ ວ່າສະພາບເສັ້ນທາງຈະເປັນຈັ່ງໃດ ອອກຈາກນີ້ໄປອຸດົມໄຊ. ແຕ່ວ່າອາດຈະເປັນຄລິບໜ້າຄລິບໃນເນາະ ເພາະວ່າຢູ່ໃນທຣິບນີ້ແຫຼະພີ່ນ້ອງ. ແຕ່ສະເພາະຄລິບນີ້ອຸ່ນໃຈຈະລ້ຽວຂວາໄປນີ້ ໄປເມືອງນ້ຳບາກ. ນີ້ເລີຍຈຸດສາມແຍກ. ລ້ຽວເຂົ້າໄປເສັ້ນທາງເລກ 14 ທາງເສັ້ນນີ້ກໍເຊື່ອມໄປຮອດຊຳເໜືອເນາະ ແຂວງຫົວພັນ ແລ້ວກໍໄປພຸ້ນແຫຼະ ຮອດຊາຍແດນລາວຫວຽດນາມພຸ້ນລະພີ່ນ້ອງ. ທາງກໍຈະແຄບເຂົ້າແດ່. ທາງແຄບເຂົ້າ ແຕ່ລົດກໍອາດຈະບໍ່ຫຼາຍຄືເສັ້ນທາງເລກທີ 13 ທີ່ເຮົາມາ. ຮອດເຂດບ້ານທ່າລີເໜືອ ຄັນຮອດເຂດນີ້ກໍຖືວ່າຍັງໜ້ອຍດຽວພີ່ນ້ອງ ຍັງໜ້ອຍດຽວກໍຈະຮອດເມືອງນ້ຳບາກແລ້ວ. ແຕ່ວ່າຕອນນີ້ຮູ້ສຶກວ່າຝົນລົງມາຫຍັບໆໆໆ ພີ່ນ້ອງ ເພາະວ່າຕອນນີ້ຍັງ ຕາເວັນຍັງສູງຢູ່ ຫາກະປະມານ 4 ໂມງປາຍໜ້ອຍດຽວ ຕາເວັນກໍຍັງສູງ ແຕ່ບໍ່ເຫັນຕາເວັນ ມືດຕຶບເລີຍ. ກະຝົນໜ້າຈະຕົກແຮງຢູ່ຈຸດໃດຈຸດໜຶ່ງ ແຕ່ວ່າດຽວນີ້ ຕອນນີ້ຢູ່ບ່ອນນີ້ຝົນມາໜ້ອຍໜຶ່ງລະ. ມື້ແລງນີ້ອາດຈະຕົກມາ. ຢູ່ຂ້າງທາງນີ້ ປະຊາຊົນກຳລັງເອົາຢາງພາລາມາຂາຍ ຂາຍຢາງພາລາ. ຮອດແລ້ວພີ່ນ້ອງ ຮອດແລ້ວ ເມືອງນ້ຳບາກ ໂຕເມືອງນ້ຳບາກ ກໍໃຊ້ເວລາໄປຫຼາຍພໍສົມຄວນ ເພາະວ່າເຮົາຄ່ອຍມາ. ຖ້າຂີ່ມາປົກກະຕິໂດຍບໍ່ຈອດ ບໍ່ແວ່ຖ່າຍຮູບ ຖ່າຍວິດີໂອນີ້ ກໍໜ້າຈະໃຊ້ເວລາຢູ່ປະມານ 3 ຊົ່ວໂມງ ໃນໄລຍະທາງ 100 ປາຍກິໂລແມັດໜ້ອຍດຽວພີ່ນ້ອງ ໜ້າຈະປະມານ 120 ກິໂລແມັດ. ກໍໃຊ້ເວລາໄປຫຼາຍພໍສົມຄວນ ເພາະວ່າຖະໜົນຫົນທາງນີ້ມີຂຸມຫຼາຍ ບວກກັບລົດ ໜັກໆກໍຄືລົດເນາະ ທີ່ວ່າບໍ່ສາມາດແຊງໄດ້. ກໍຊິປະມານນີ້ພີ່ນ້ອງ ດີແຕ່ຝົນຍັງບໍ່ທັນຮຳ ຕອນນີ້ຝົນກໍຍັງບໍ່ຕົກເທື່ອ ແຕ່ວ່າທ້ອງຟ້າມືດ ໜ້າຈະຕົກຢູ່ບ່ອນໃດບ່ອນໜຶ່ງນີ້ລະ. ສຳລັບວິດີໂອນີ້ ອຸ່ນໃຈກໍຊິຂໍຈົບໄວ້ສ່ຳນີ້ພີ່ນ້ອງ ຢູ່ທີ່ເມືອງນ້ຳບາກ ແລ້ວອຸ່ນໃຈຈະພັກຢູ່ທີ່ເມືອງນ້ຳບາກ. ຫຼັງຈາກເຮັດວຽກສຳເລັດແລ້ວ ອຸ່ນໃຈຈະເດີນທາງອອກຈາກເມືອງນ້ຳບາກນີ້ໄປຫານາຍາງພີ່ນ້ອງ. ໄປເບິ່ງ ຖ້າເບິ່ງຄລິບຕໍ່ໄປເນາະ ທີ່ອຸ່ນໃຈຈະເດີນທາງ ແລ້ວກໍຈະຖ່າຍບັນຍາກາດຈາກເມືອງນ້ຳບາກໄປຫານາຍາງ ເຂດນາຍາງເນາະ. ກະຊິປະມານນີ້ພີ່ນ້ອງ ກະຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ກະຊິຂໍລາທ່ານຜູ້ຊົມໄປສ່ຳນີ້. ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.